ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ທາງຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບພໍ້ກັບນ້ອງສາເນາະ ທາງນ້ອງສາກະຢູ່ທາງປ່າ ມາກັບພໍ່ເຖົ້າ ມາກັບອ້າຍໂທງ ມາຂົນຟືນ. ສະບາຍດີເດີອ້າຍໂທງ. ສະບາຍດີ. ທາງອ້າຍໂທງເພິ່ນສະບາຍດີບໍ່ໄດ້ ເພິ່ນຄາຈັບອັນນີ້ ສຽງທາງນ້ອງສາກະແຫບໄປເດີ. ທາງພໍ່ເຖົ້າເພິ່ນກໍໄປຖາງທາງຖ້າແລ້ວ. ທາງອ້າຍໂທງເພິ່ນກໍຊິຂົນຂຶ້ນລົດ. ສະບາຍດີທາງເດີ. ໄມ້ໜາມເດີ ເຄືອໜາມ. ໜາມເກາະ ມານຳກ້ຽງເບິດລະບໍ່? ເບິດເລີຍ ເບິດເລີຍ. ຖາມມາໃຫຍ່ນຳ. ອ້າຍໂທງບໍ່ໃຫ້ທາງນ້ອງສາເຮັດຊ່ອຍຊ້ຳ ໄມ້ໃຫຍ່ເກີນ ຈະໃຫ້ເຂົາຍໍຊ່ອຍ. ອັນນີ້ກໍບໍ່ ອ້າຍໂທງ ອັນນີ້ກໍແມ່ນບໍ່ ໄມ້ຂອງເຈົ້າ? ແມ່ນ. ມັນເຮັດຖ່ານບໍ່ໄດ້ບໍ່? ມັນໝຸ່ນ ມັນບໍ່ເປັນຖ່ານແບບນີ້ ມັນໝຸ່ນເບິດ. ມາໃຫ້ເພິ່ນ. ອັນໃດຊ່ອຍໄດ້ຊ່ອຍໄດ້. ໄມ້ອັນດຽວກັນບໍ່ ຂອງຕົວນີ້? ໃຫ້ເຂົາຍໍຊ່ອຍບໍ່? ມາຍໍຊ່ອຍກັນໃຫ້ເຂົາ ຊິເຈັບບ່າຫັ້ນນະ. ໂອ້. ເຕະນ້ຳເບິດ ແລ້ວແລ້ວບາດນີ້. ບິດແລ້ວບໍ່ອ້າຍທົງ? ຕອນນີ້ກະຂົນຂຶ້ນລົດລຽບຮ້ອຍ ໄມ້ມັນອາດຊິສັ່ນແດ່ເນາະ. ເດີ ທາງພໍ່ເຖົ້າເພິ່ນກະມາແຕ່ທາງນັ້ນ. ສະບາຍດີເດີພໍ່ເຖົ້າ. ຕອນນີ້ກຳລັງຊິພາກັນເມືອເນາະ ທາງອ້າຍທົງເພິ່ນກຳລັງຂັບລົດໄຖລົງ ທາງນ້ອງສາກະຍ່າງ ເຫຼື້ອມແດ່ເດີ ເພາະວ່າມັນຕອບກັບແສງແດດເນາະ. ທາງອ້າຍທົງເພິ່ນ ພໍ່ເຖົ້າເພິ່ນກະຍ່າງຕາມຫຼັງມາ. ຫາເກັບເອົາຕາມທາງກະເຕັມລົດຕິ. ທາງນ້ອງສາກະຍ່າງຕາມຫຼັງລົດໄຖ. ກ້ອງມັນອາດຊິສັ່ນເດ້ ພໍ່ແມ່ພີ່ນ້ອງ. ກ້ອງທາງນ້ອງສາສັ່ນນີ້ເດີ ພໍ່ແມ່ພີ່ນ້ອງກະຕ້ອງຂໍໂທດຂໍອະໄພທາງແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ບາດນີ້ກະມາຮອດເຕົາຖ່ານແລ້ວເນາະ. ໂອ້ ທາງອ້າຍທົງເພິ່ນໄປຖອຍລົດເນາະ ທາງນ້ອງສາກະສີດເຕົາຢູ່ທາງແຄມໜອງສະເລີຍເນາະ. ຈອດເລີຍອ້າຍທົງ. ທາງອ້າຍທົງເພິ່ນກະເອົາຟືນລົງແຕ່ລົດເນາະ. ອັນນີ້ກະຊິເປັນໜອງເຕົານີ້ເລີຍ ທາງນ້ອງສາກັບອ້າຍທົງຊິເຮັດ. ໂອ້ຍ ທາງອ້າຍທົງເພິ່ນຂົນລົງຈາກລົດແລ້ວ. ຄືມືດແທ້ເນາະ ເນາະ ກ້ອງທາງນ້ອງສານີ້ ຕ້ອງຕັ້ງຂ້າງນີ້ເນາະ. ຊິຂົນລົງເອງບໍ່? ທາງອ້າຍທົງເພິ່ນຊິຂົນລົງເອງ. ມາຊິ ໂອ້ຍ ຂູດບາດເລີຍ. ທາງອ້າຍທົງເພິ່ນເອົາລົງຄົນດຽວ. ໄມ້ທອງ ດຽວຂ້ອຍເອົາລົງ. ມາຍໍລາວ ອັນໃດໄມ້ນຳເພື່ອນ? ໂຕນັ້ນແຫຼະ. ເບິດລະ. ອັນໃດ? ອັນນີ້ກໍແມ່ນ. ໂອ້ຍ ຕາຍ ຢ່າເຮັດ ໂອ້ຍ ເຮັດດີ. ໂດຍ ໂດຍ ຊິທຳອອກ. ພໍ່ເຖົ້າເພິ່ນກໍມາເລີຍ. ມັນນຳເກງນີ້ແຫຼະ ໄກບໍ່ໄດ້ໄດ໋ ບໍ່ໄກນຳໄດ້ ບໍ່ໄກນຳໄດ້. ໄອ້ທົງວ່າຊິເອົາລົງຄົນດຽວ ເພິ່ນວ່າຊິຊ່ອຍ ແຕ່ບໍ່ໃຫ້ຊ່ອຍ. ທາງນ້ອງສາວຊິຊ່ອຍ ບໍ່ໃຫ້ຊ່ອຍ ເພິ່ນຢາກເອົາລົງຄົນດຽວ ເອົາຂຶ້ນ ເພິ່ນຢາກເອົາຂຶ້ນຄົນດຽວ. ຕາຫີບ ພໍ່ເຖົ້າເພິ່ນຊູນໄມ້ນ້ຳກ້ຽງບໍ່ໄດ້ເນາະ ເພິ່ນຢ້ານຕາຫີບ ເພິ່ນແພ້ມານ້ຳກ້ຽງ. ທາງນ້ອງສາວກະບໍ່ໄດ້ຄືກັນ ເປັນຕຸ່ມເຕັມໂຕເລີຍ. ມີແຕ່ໄອ້ທົງເພິ່ນບໍ່ແພ້ຄົນດຽວ ໄມ້ນ້ຳກ້ຽງເພິ່ນເອົາລົງຄົນດຽວໄດ້. ໂອ້ຍ ມື້ອື່ນກໍໄປຕັດນຳພໍ່ເຖົ້າ ນີ້ເລີຍ. ທາງໄອ້ທົງເພິ່ນຂົນລົງແລ້ວ ຮຽບຮ້ອຍແລ້ວພຸ້ນ. ທາງພໍ່ເຖົ້າເພິ່ນກໍມາຢືນເວົ້ານຳຫຼານຊາຍເພິ່ນເນາະ. ໂອເຄເນາະ ທາງນ້ອງທົງກໍໄປແກ່ຟືນມາຮຽບຮ້ອຍ ມາພໍດີເຫັນເອື້ອຍກອກລາວຮ່ອນຟືນ ພໍ່ເຖົ້າຕັດມາໃຫ້ເນາະ. ສັ່ງເອື້ອຍກອກຈ້າງພໍ່ເຖົ້າຕໍ່ ເຕົາສ່ຳນີ້ພໍດີງາມໜ້ອຍ ງາມ. ໄອ້ທົງເຮົາກໍເຮັດເຕົາສ່ຳນີ້ ເຮັດເຕົາໜ້ອຍກວ່ານີ້ ເຮັດເຕົາຫາລົດ ຫາລົດ ຕັດຟືນໄດ້ຢູ່ບໍ່ໄອ້ທົງ? ເອົ້າ ສະບາຍດີເອື້ອຍກອກ ເຮົາສະບາຍດີຫຼືຍັງວະ? ເອີ ຍັງເນາະ. ທາງພໍ່ເຖົ້າກໍຊິມາກອງຢູ່ນີ້ບໍ່ ພໍ່ເຖົ້າເຈົ້າ? ກອງນີ້ແຫຼະ ເດ້ ທົງ ເພິ່ນເຮັດສອງເຕົາ ເຮັດຈອດດຽວນີ້ ເຮັດຕໍ່ກັນຢູ່ໃນນີ້ບໍ່? ຍັງເອົາໄປເລີຍຢູ່ຫັ້ນ ໄປເລີຍຢູ່ເພິ່ນສົມບັດຕົນປ່າ ເອົາລົດໄປສວນນັ້ນນະ ຫຼາຍຢູ່ດອກແຖວນັ້ນນະ. ຕອນນີ້ກໍເລີ່ມຄ່ຳແລ້ວນີ້. ພໍ່ເຖົ້າໄດ້ຫຍັງກິນແລງຈ້ະ? ບໍ່ໄດ້ຫຍັງ ນັ້ນແຫຼະ ໜໍ່ໄມ້ບໍ່? ແກງໜໍ່ໄມ້ໜ້ອຍດຽວ ໜໍ່ໄມ້ໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງກະປ້າແກງຖົ່ວໂຫວກຢູ່ຫັ້ນ. ຢາກໄປຫວ່ານແຫເດ້ໂທ. ໂອ້ ທີ່ວ່າ ທີ່ມື້ວານທີ່ເຮົາລົງງົມປານີ້ ລົງງົມມື້ວານນີ້ກໍສັ່ນເມືອນຳທາງ ເພິ່ນຍັງຢາກຊວນໄປອີກ. ລົງໄປເນາະ ຄັນບໍ່? ບໍ່ ມັນບໍ່ໄດ້ຄັນ ມັນໜາວທົ່ງນະ. ເຮົາສັ່ນເມືອນຳທາງ ເຮົາຄັນ ເຮົາບໍ່ໄດ້ຄັນ. ພະທາຊິໄປລະ ໄປຫວ່ານເອົາ ເອົາທັງປາດຸກ ເອົາທັງປາ ເອົາໄປ. ຄັນວ່າຍັງທ່ຽງໆຢູ່ ເອີ ພໍໄດ້ຢູ່ດອກ ເພາະວ່າມັນບໍ່ໄດ້ໜາວ. ເອົາແຫສອດເອົາເດ້. ສັ່ນເມືອນຳທາງ ມື້ວານນີ້ກໍໄດ້. ມື້ວານນີ້ອ້າຍທົງຈັບປາດຸກກໍຈັບບໍ່ໄດ້. ໂດນປາຖອນນະບໍ່? ແມ່ນ. ສອນຈະໄດ້ ອັນນະ ປານ້ອຍໆເດີ ມີປາໂຕໃຫຍ່ ປາໂຕສ່ຳນິ້ວມື ໂຕສ່ຳນິ້ວມືນີ້ ປາ ໂຕທ່ຽງມື້ນີ້ໄປ. ປາຊິວນະຫຼາຍຢູ່ຫັ້ນນະ. ນີ້ຄ່ຳແລ້ວ ມັນໄປແຕ່ເຮັດໄດ້ ໜາວລະ ໜາວແລ້ວ. ມື້ແລງອ້າຍທົງຊິໄປເຍືອງບໍ່ກັບພໍ່ເຖົ້າ? ກໍວ່າຊິໄປເຍືອງ ແຕ່ວ່າສາຍສາໂຄມເດ້ຊະ ສາຍສາໂຄມ ຫຼືວ່າເຮົາຊິໄປສູ່ສາໂຄມ ເມືອສາກແລ້ວກໍຄ່ຳໆ ຈັກໜ້ອຍເຮົາກໍມາອີກ. ກ້ານ ແຕ່ວ່າສາວລາວມີກະທຸນຢູ່ບໍ່? ຫາກ້ານນົກກ້ານໜູ. ມີໄດ້ຢ່າງໝາກກະທຸນຢ່າງໃນເຮືອນ. ມີ ແຕ່ວ່າຍັງບໍ່ມີງ່າມມັນ. ຂ້ອຍຊື້ໃຫ້ແຕ່ດົນແລ້ວ. ເຂົ້າຢູ່ບໍ່ຜ້າເນາະ ຄືບໍ່ເປັນຕາເຂົ້າແທ້ວະ? ຕາມທີ່ເຮົາເບິ່ງຄືບໍ່ເປັນຕາເຂົ້າ. ຊ່ຳຂ້ອຍໄດ້ຕິພັດພື້ນເອົາເອງ ພັດພື້ນຈັ່ງໃດກໍບໍ່ຂາດ. ເພິ່ນບໍ່ມີແຮງບໍ່ ມາໂທດພ້າວ່າພ້າບໍ່ເຂົ້າ. ມີຫັ້ນແຫຼະແຮງໄອ້ທົງ. ໂອ້ ບໍ່ມີແຮງພັນ ພັນບໍ່ເປັນພ້ານະ ເຈົ້າພັນພ້າບໍ່ເປັນ. ພ້າມັນດວງໃຫຍ່ເກີນນະ. ໂອ້ ບໍ່ຕ້ອງໂທດມັນດອກ ໂທດຕົວເອງເຮັດບໍ່ເປັນນະ. ມື້ອື່ນໄປຕັດນຳພໍ່ເຖົ້າ ລາວຈຶ່ງໄດ້ພື້ນຫຼາຍຂະໜາດນີ້. ໂອ້ຍ ໄດ້ພື້ນຫຼາຍກໍຜູ້ເພິ່ນຕັດເປັນເນາະ ໂຕຕັດບໍ່ເປັນກໍຄືເກົ່ານະ. ສ່ວນເຈົ້າໄດ້ຈັກເຈົ້າຕັດອອກນີ້ລະ. ຂ້ອຍກໍເປັນບໍ່ເປັນກໍພໍໄດ້ຢູ່. ກໍໄປຕັດພໍໄດ້ເລັກໆນ້ອຍໆເຕີບກັນ. ຂ້ອຍກໍບໍ່ແມ່ນຊິເຂົ້າຂ້າງຕົວເອງວ່າຕົວເອງຊິເປັນດອກ ກໍພໍໄດ້. ລົດໜຶ່ງກໍໄດ້ຫຼາຍໜ່ວຍເນາະ ເພາະວ່າມັນຍາວເນາະ. ໝູ່ເອົາພ້າໂຕທີ່ເຮົາພັນໃຫ້ກໍບໍ່ເອົາ ບໍ່ພັນອີກເດ້ເພິ່ນນະ. ບໍ່ມັກພ້າຄໍຍາວ. ຄໍຍາວວ່າຊັ້ນ ມັນງົກເດ້. ອ້າວ ກໍເອີ້ນພ້າຄໍຍາວເລີຍເນາະ. ພ້າອັນ ພ້າເງາະຫັ້ນແຫຼະ ເພິ່ນວ່າພ້າຄໍຍາວ. ສຽງຈົນບໍ່ມີເລີຍເດີ ແຫວຄໍ ເຈັບຄໍ. ບອກຢູ່ ໄປແຂ່ງແດດຫຼາຍ ຍັງບໍ່ດີໄຂ້ ຢາກໄປຕັດຟືນ ຕັດຟືນກໍບໍ່ໄດ້ຊ້ຳ. ໄດ້ຢູ່ ແຕ່ໄດ້ບໍ່ຫຼາຍ. ໂດນດຽວກໍ ໝູ່ລົດໄດ້ສີ່ຫ້າໂດນ ແລ້ວເພິ່ນຫາກໍໄດ້ໂດນດຽວ ຍັງບໍ່ຂາດຢູ່. ໄອ້ໂດນກັນນະ ໂອ້ຍ ເບິ່ງວ່າ ມື້ແລງໄປຂຸດກະປູບໍ່? ດຽວໄປຂຸດ. ຮະ? ໄປຂຸດກະປູ. ໂອ້ ຈົນໄດ້ຂຸດກະປູເຍືອງໄຟບາດນີ້. ຊິໄປກ້ານກັບພໍ່ເຖົ້າ. ແມ່ເຖົ້າລາວຂວັດຖ່ານແລ້ວລະບໍ່ນະ? ໄດ້ແປດສອບ. ໄດ້ພັນໝົດ. ອໍ ລາວບໍ່ໄດ້ໄປຫຼິ້ນໃໝ່ແລ້ວເນາະ ເພາະວ່າແລ້ວເລີຍ ມີແຕ່ຫາມື້ຂຶ້ນເຮືອນລາວນັ້ນແຫຼະ. ໄປຢູ່ເມືອງນ້ຳປາກໍ ສາຍງາມມາແລ້ວຕອນນີ້. ສາຍໂຫຕອນນັ້ນບໍ່? ມີບໍ່? ສາຍສາຄົມ ນີ້ງາມ. ເບິ່ງພໍ່ເຖົ້າໄປໃສ? ຄືກັນກັບຂອງເຮົາຫັ້ນແຫຼະ. ເອົາວ່າພໍ່ເຖົ້າຊິເອົາເມືອສາກໃຫ້ຢູ່ເຮືອນນະ. ມີຢູ່ ສາຍຢູ່ເຮືອນນະ. ມີບໍ່? ແມ່ນ. ຄັນມີລະເມືອສາກ ຄັນມີລະສາຍແບບນີ້ນະ. ແຕ່ວ່າຫົວໂຄມເຮົານະຫາຍ. ແຕ່ຫົວໂຄມມັນເສຍ. ບໍ່ແລ້ວກໍເຫັນຄືເກົ່າ. ຫຼືວ່າມັນຢູ່ໃນກະຕ່າຖົງເຄື່ອງບໍ່ ກໍບໍ່ຮູ້ ຍັງບໍ່ໄດ້ ຫາເຊາະເບິ່ງຈັກເຈີ ຍັງມາແຕ່ບ້ານພຸ້ນໄດ໋. ແຕ່ຂອງເຮົານະບໍ່ ແບບ ແມ່ນ ແມ່ນແບບນີ້ແຫຼະ ແຕ່ອັນນີ້ມັນບໍ່ຄືກັນ. ມີແຕ່ອັນທ່ານ ອັນໂທເຈົ້າທ່ານນັ້ນນະ ມີຢູ່ຂອງກູ. ໂອ້ໂຫ ເຈ້ໂຫ ແປ້ງພິນໄປລະ. ເອົ້າ ໂອເຄໄປລະ. ສະບາຍດີແມ່ເຖົ້າ. ສະບາຍດີ. ແມ່ເຖົ້າກະ ມື້ນີ້ບໍ່ໄດ້ໄປດິນໃໝ່ເນາະແມ່ເຖົ້າ? ບໍ່. ຂວັດຖ່ານບໍ່ມື້ເຊົ້ານີ້? ຂວັດຖ່ານ ພັກຜ່ອນ. ໄດ້ຈັກສອບຖ່ານ? ໄດ້ຖ່ານ 10 ສອບ. 10 ສອບ ເຂົາສັ່ງແລ້ວ? ສັ່ງແລ້ວເດ້. ອີປຸກ. ເອີ ລົດນະບໍ່? ເອີ ລົດເພິ່ນໂກອັນໃດ? ລົດໃຫຍ່ໆນັ້ນນະ. ອີປຸກໄດ້. ເພິ່ນກ່ອນນີ້ກໍອີປຸກ ມັນຈະໄດ້ 10 ສອບພຸ້ນແຫຼະ. ອີໂດງກໍອີໄດ້ ເຮີ້ຍ ອີໂດງໄດ້ສອບໜຶ່ງ ອີຕານີ້ກໍຈັກເພີ່ມມາຊື່ ນ້ອຍໆ ແລ້ວໄປໃສ? ເອີ ສອບໜຶ່ງ. ຂວັດປັບ ເຂົາມາເອົາປັບໂລດເນາະ ຖ່ານກໍໄດ້. ບໍ່ໄດ້ ເຈົ້າ ເອົາ ເຂົາເອົາແລ້ວຈຶ່ງເມືອອີປຸກ. ເຈົ້າຂວັດສອບເທົ່າໃດ ເຈົ້າຂາຍແມ່ເຖົ້າ? ໂອ້ຍ 40 ຄືເກົ່າແຫຼະ. 40. ລອງເບິ່ງດີໆ ເດີ. ຮ້ອນ ຮ້ອນເມັດພຸ້ນ ຂີ່ຊ້ອນເຊີ ຊ້ອນເຊີ ມັນມີຫື່ນເຕັມ. ຢູ່ລະຫວ່າງ 40 ແລ້ວເນາະ ວ່າ 40 ຖ່ານ. ມື້ອື່ນເພິ່ນ ເອົ້າ ເດັກນ້ອຍໄປໃສເດັກນ້ອຍ? ໂອ້ ມາເດີ ມາເດີ ແມ່ເຖົ້າອຸ້ມຢູ່ເດັກນ້ອຍກໍໄດ້. ເອົາກໍໄດ້. ເອົາ ບັດນີ້ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ເນາະ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບຄຸນ ຂອບຄຸນທາງແມ່ FC ເບິດສູ່ຄູ່ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງສາເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຄູ່ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.